ລັກຂົ້ວ. ໂອ້ຍ ໂຕ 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 ຜູ້ ທາງສາວຈອຍຜູ້ ໃສ? ຜູ້ສາວບໍ່? ຮະ ມີຜູ້ບ່າວມາເຮັດໃຫ້ອີກແລ້ວບໍ່ ຮົ້ວນີ້? ຮະ ໃຜກໍອັນນີ້? ປາ ຊຸດລາຍດອກໄມ້ມື້ນີ້ ຊຸດລາຍດອກເນາະ. ໄປເລື້ອຍ ໆ. ປາ ສະບາຍດີສາວຈອຍ. ສະບາຍດີ ສະບາຍດີ. ເອັນຈອຍ ສາວເອັນຈອຍ. ໂດຍ. ມື້ນີ້ມາດ້ວຍຕຣີມຊຸດລາຍພີ່ນ້ອງເອີຍເນາະ. ບາ ງາມຂຶ້ນແຕ່ລະມື້. ຂອບໃຈ ຂອບໃຈ. ໂອ້ ມັນກໍຕ້ອງແບບຊັ້ນແຫຼະ ເກີດເປັນຄົນ ເຮົາ ສະບາຍດີບ່າວວຽງ. ເຮົາຕ້ອງເຮັດໂຕໃຫ້ສວຍໃຫ້ງາມເດ້ສາວຈ້ອຍ ເຮັດໂຕໃຫ້ມີຄຸນຄ່າ ຢ່າໃຫ້ຄົນດູຖູກເຮົາແມ. ໂງ່ມາບາດນີ້ ເອີ ວ່າຊັ້ນຊະ. ເຮົາກໍດີໃຈ ຄົນເຫັນເພິ່ນກໍດີໃຈເດ້ ເວລາເພິ່ນເບິ່ງຄລິບເຈົ້າ. ໂດຍ. ຖືຊະວ່າເຮົາຜິດພາດທີ່ຜ່ານມາ ດຽວຈົບມັນເດີ. ເອົາ ຂ້ອຍຊິຈົບຄລິບກ່ອນເດີບາດນີ້ເດີ. ໂດຍ. ໃຫ້ຕັ້ງມົກຕັ້ງໃຈສາວຈ້ອຍເອີຍ. ເດີປ້າແອເດີ. ຂອບໃຈທຸກແຮງໃຈແຮງເຊຍ. ໂດຍ. ສະບາຍດີເດີ. ທັກທາຍສຳບາຍດີທຸກຄົນ ສຳບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນ ກາບທັກທາຍສຳບາຍດີ ສຳບາຍດີ ບ່າວວຽງໄຊ. ໂດຍ. ໃຈເກີນຮ້ອຍ. ເອີຍ ນະ ຍຸງນີ້ນະ ບ່າວວຽງນີ້ນະ. ໃສ? ນີ້ນະ ໂຕບັກໃຫຍ່ນະ ມັນເຂົ້າມາລົດຂ້ອຍນີ້. ຄືບໍ່ໄລ່ມັນອອກ? ຜູ້ ເຂົ້າໄປຊ່ອງແອເດ້. ສຳບາຍດີເດີ ພໍ່ໆແມ່ໆ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວເນາະ ແລະຕ່າງປະເທດ ພົບພໍ້ກັບຕູ້ສິດປັນສຸກ ພີ່ນ້ອງເອີຍເນາະ ແລະກໍບ່າວວຽງໄຊ ໃຈເກີນຮ້ອຍ ທຸກຄົນເອີຍເນາະ. ຕອນນີ້ຕູ້ສິດກັບບ່າວວຽງເດີນທາງມາທາງໃດບ່າວວຽງ? ນັ້ນ ເອົານະ ກຳ ເອົາແມ່ ເອົາແມ່ ກຳ. ໂອ້ຍ ຍຸງໂຕໃຫຍ່ໜຶ່ງ. ເຮົາຢູ່ໃສຕອນນີ້ບ່າວວຽງ? ເດີນທາງມາໝູ່ບ້ານຫຼັກ 26 ເນາະ ກະມາອັບເດດເບິ່ງບ້ານຂອງສາວຈ້ອຍເນາະ. ແມ່ນໆໆໆ ມາເບິ່ງບ້ານຂອງສາວຈ້ອຍ ພີ່ນ້ອງເອີຍເນາະ. ສາວຈ້ອຍຊິດອກ ລາວວ່າເຫັນຈອຍໄດ້ຊື່ລາວ. ເອີ ຈອຍບໍ່? ແມ່ນ. ດີຈອຍ ດີຈອຍ ປ່ຽນຊື່ອີກເນາະ. ຈອຍກໍໄດ້ ສາວດີຈອຍລາວວ່າ. ເອີ້ນແບບວ່າ ແບບຄົນໄທເນາະ ຊື່ຈອຍ ພີ່ນ້ອງເອີຍ. ນ້ອງດີຈອຍລາວວ່າ ລາວເວົ້ານະ ພາສາໄທລາວເວົ້າມື້ນັ້ນເດ້. ມາອັບເດດເບິ່ງເນາະ. ແມ່ນ. ພີ່ນ້ອງເອີຍ ເປັນຕາສົງສານຢູ່ໄດ໋ ສອງແມ່ລູກນີ້ນະ ກໍຄືວ່າກໍຖືກຄົນດູຖູກຢຽດຫຍາມເນາະ. ແມ່ນ ໆ ດູຖູກດູໝິ່ນນັ້ນແຫຼະພີ່ນ້ອງ ກັບອີກຢ່າງກໍເຮົາຢາກຊ່ອຍ ກໍຍ້ອນວ່າຄວາມດຸຄວາມໝັ່ນຂອງເພິ່ນເນາະ. ເຮົາຕ້ອງຊ່ອຍຄົນດຸຄົນໝັ່ນພີ່ນ້ອງເອີຍ ຄົນຂີ້ຄ້ານ ຂີ້ຄ້ານບໍ່ເອົາຫຍັງນີ້ ເຮົາກໍບໍ່ຢາກປານໃດເນາະ. ໂດຍ. ໂອເຄພີ່ນ້ອງ ມື້ນີ້ເດີນທາງມາປະ ດຽວຕູ້ສິດກັບບ່າວວຽງຊິພາກັນລົງໄປອັບເດດນຳກັນພີ່ນ້ອງເອີຍເນາະ ໄປ. ໂອເຄທຸກຄົນເອີຍເນາະ ລົດຕູ້ສິດກະຂໍຈອດໄວ້ຢູ່ນີ້ພີ່ນ້ອງເອີຍ ຂໍຈອດໄວ້ຢູ່ນີ້ ເພາະວ່າເອົາລົງໄປ ໄປຫຼາຍບໍ່ໄດ້ ທາງຍາກ. ເບິ່ງແດ່ ສະພາບລົດນະ ມີຕົນລົດເຈົ້າຂອງ ພີ່ນ້ອງເອີຍ. ໄປທຸກຄົນ ດຽວຕູ້ສິດພາລົງໄປເຮືອນຂອງສາວຈ້ອຍນຳກັນເນາະ. ພາຍກະເປົາ ພາຍກະເປົາເອື້ອຍຈູດີ້ເອົາໃຫ້ໄດ້ມື້ນີ້ເນາະ ກະພາຍທຸກມື້ຫັ້ນແຫຼະທຸກຄົນ ຄືເວົ້າຫັ້ນແຫຼະ ພາຍຕະຫຼອດເດີເອື້ອຍຈູດີ້ເອີຍ ພຽງແຕ່ວ່າເຮົາເອົາໄວ້ຢູ່ລົດ ເວລາເຮົາຖ່າຍຄລິບຖ່າຍຫຍັງນະ ເຮົາປະໄວ້ຢູ່ລົດ ເພາະວ່າບາງທີເຮົາຊິພາຍລົງມານຳນະ ມັນໜັກຫັ້ນນະພີ່ນ້ອງເນາະ. ນີ້ແຫຼະພາບບັນຍາກາດຂອງທາງລົງເຮືອນສາວຈ້ອຍ ພີ່ນ້ອງເອີຍເນາະ. ໄປ ດຽວຕູ້ສິດຊິໃຫ້ທຸກຄົນເບິ່ງກ້ອງຫຼັງນຳກັນເດີພີ່ນ້ອງເດີ ບາດນີ້ເດີ. ປາໂທ້ ເຊື່ອມເລີຍເນາະ ລັກຂົ້ວ. ໂອ້ຍ ໂຕ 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 ຜູ້ ທາງສາວຈ້ອຍຜູ້ ໃສ? ຜູ້ສາວບໍ່? ຮະ ມີຜູ້ບ່າວມາເຮັດໃຫ້ອີກແລ້ວບໍ່ຮົ້ວນີ້? ຮະ ໃຜກໍອັນນີ້? ປາ ຊຸດລາຍດອກໄມ້ມື້ນີ້ ຊຸດລາຍດອກເນາະ. ໄປເລື້ອຍ ໆ. ປາ ສະບາຍດີສາວຈ້ອຍ. ສະບາຍດີ ສະບາຍດີ. ເອັນຈອຍ ສາວເອັນຈອຍ. ໂດຍ. ມື້ນີ້ມາດ້ວຍທີມຊຸດລາຍພີ່ນ້ອງເອີຍເນາະ. ບາ ງາມຂຶ້ນແຕ່ລະມື້. ຂອບໃຈ ຂອບໃຈ. ໂອ້ ມັນກໍຕ້ອງແບບຊັ້ນແຫຼະ ເກີດເປັນຄົນ ເຮົາ ສະບາຍດີບ່າວວຽງ. ເຮົາຕ້ອງເຮັດໂຕໃຫ້ສວຍໃຫ້ງາມເດ້ສາວຈ້ອຍ ເຮັດໂຕໃຫ້ມີຄຸນຄ່າ ຢ່າໃຫ້ຄົນດູຖູກເຮົາແມ. ໂງ່ມາບາດນີ້ ໂອ້ຍ ຂ້ອຍ ໃຜອັນນີ້? ໂອ້ ອ້າຍເຮົານີ້ ອັນນີ້ທຸກຄົນເລີຍເນາະ. ອ້າຍກ້ອງ ເອົ້າ ຫາກະເທບໍ່ນີ້? ໂຕນີ້ນະ ເທຊະ. ໂອ້ຍ ພໍຈັ່ງຍັງອ່ອນຢູ່ນີ້. ອ້າຍລາວມາເຮັດປະຕູໃຫ້ບໍ່ນີ້? ໄດ້ກຶມຈ້າງມາບໍ່ອ້າຍ? ໂອ້ ເຮັດປະຕູບາດນີ້ເນາະອ້າຍເນາະ. ເຮັດມີລໍ້ບໍ່ອ້າຍ? ບໍ່. ເຮັດບໍ່ໄດ້ເຮັດເປັນ ເຮັດຕິດຂີ້ດິນເລີຍບໍ່? ຂຶ້ນ 10 ປາຍເຊັນ. ຫຶ? ຊ່ຳໂຕນັ້ນແຫຼະ ຊ່ຳນັ້ນແຫຼະ. ລອດເຂົ້າໄດ້ແຕ່ໄກນະເນາະ. ຍັງບໍ່ແລ້ວບໍ່ນີ້ນະ? ຕາໜ່າງນີ້. ອັນນັ້ນຄືເງິງແທ້ຊະໂຕນະ. ໃນແຈນະ ຈົ່ງໄວ້ຫຍັງອັນນະ? ຮະ ສາວຈ້ອຍ ເຈົ້າເບິ່ງນຳເພິ່ນຢູ່ບໍ່? ອັນນີ້ ໝູກະດຸດເຂົ້າແລ້ວແຫຼະນີ້ ແບ້ກະເຂົ້າແລ້ວເດ້ນະ. ບໍ່ໄດ້ທ້ວງບໍ່? ເບິ່ງ ຊິພາໄປເບິ່ງນີ້ ຄັນວ່າສາວຈ້ອຍບໍ່ເຫັນ ມາເບິ່ງແດ່ນີ້. ຫຼືວ່າຕາຂ້ອຍລາຍບໍ່? ນີ້ນະ ເພາະວ່າຕາຂ້ອຍດີຢູ່ນະ ນີ້. ໄດ້ກະສູງໂພດໄດ໋ນີ້ ເຮັດຢາກສູງແດ່ໄດ໋ນີ້. ເນາະ. ມັນເປັນຕົວຕໍ່ບໍ່ຈັກ ບັງຕໍ່ບໍ່? ບໍ່ຕໍ່ກະ ເຮົາກະບໍ່ແບບນີ້ໄດ໋ ບ່າວວຽງ. ຂ້ອຍວ່າເພິ່ນມ້າງມາມັດອັນນີ້ບໍ່ຈັກ. ບໍ່ແມ່ນ. ຕ້ອງບໍ່ໄດ້ເດ້ອັນນີ້ ບໍ່ແລ້ວບອກສາວກຶມເດີ. ບໍ່ແລ້ວ ບໍ່ແລ້ວໃຫ້ເຂົາອັນ ເອົາລວດສານໄໝ ນີ້ຄືເອົາລວດນຳໂຕນີ້ກໍໄດ້ ນີ້ມັນເປັນເຫຼື່ອມກັນຫຼາຍ. ມັນເຫຼື່ອມຫຼາຍເດ້. ນີ້ມັນເຫຼື່ອມຫຼາຍຢູ່ ແລ້ວກໍເອົາມາໃຫ້ເຂົາສານ. ເພາະວ່າເຂົ້າໄດ້ໄດ້ແບ້ນີ້. ເຂົ້າໄດ້. ຫ່າງ ຄືແຖວນີ້ກໍບໍ່ແລ້ວກໍຫາດິນມາສ່ວນໃສ່ໂລດນີ້. ບໍ່ແລ້ວຄຳວ່າມີໝູມີຫຍັງມັນດຸດໄດ້ອັນນີ້ນະເນາະ. ແມ່ນໆ. ມັນດຸດມັນລອດເຂົ້າໄດ້ອັນນີ້ນະ. ອໍ ອັນຫຼັງຄາເພິ່ນມຸງໃຫ້ເຈົ້ານີ້ບໍ່ນີ້? ແມ່ນ ມາດູສາວຈ້ອຍ. ໂຕ ມັນບໍ່ມີອັນ ໂຫ ຫຼັງຄາກໍໄດ້ລະບໍ່? ປາ ຫຼັງຄາກໍໄດ້. ອັນນີ້ສອງຢ່າງເນາະ ເພິ່ນຕອກເທີບພຸ້ນເທີບພີ້ຊື່ ແຕ່ມັນບໍ່ໝັ້ນຄົງແບບນີ້. ຕອກໜ້າຕອກຫຼັງ ຄັນລົມມາເດ້ຊະ ຮຽບຮ້ອຍ. ໝົດລົມມານີ້ມັນກໍເອົາເຂົ້າໄປນີ້ນະ ແມ່ນຢ້ານອອກຄືເກົ່ານະ ມັນເປັນລັກສະນະເກົ່າເດ້. ແຕ່ວ່າເພິ່ນຍັງບໍ່ໄດ້ໂຟກັສໃນເລື່ອງຫ້ອງນ້ຳດອກ ທາງໄອ້ກຶມບອນ. ແບບວ່າເອົາແກ້ໄຂສະເພາະ ແກ້ໄຂໄປກ່ອນ. ແມ່ນໆ. ໂຟກັສໃນເລື່ອງຂອງຫ້ອງນ້ຳດອກ. ມາບັດນີ້ທາງອັນ ທາງໄອ້ຊ່າງເຮົານີ້ ເບິ່ງນີ້ ສະຫວ່ານລາວແຕກນີ້ ບໍ່ອ້າຍ ມັນເປັນຫຍັງອັນນີ້? ຮະ ໃບມັນບໍ່? ໃບມັນແຕກ. ເຊື່ອມປະຕູ ເຊື່ອມປະຕູ ແລ້ວກໍໃສ່ຕາຂ່າຍ. ຕາຂ່າຍມາ ລືມຖາມເດ້ນີ້ ໂຕມັນເຫຼືອນີ້ນະ ບໍ່ວຽງ ຊິມ້າງຫຍັງນີ້ນະ ໂຕມັນເຫຼືອກັນນີ້ນະ. ບໍ່ໄດ້ ເພິ່ນກໍປືນ ເພິ່ນຍັງຊິຕໍ່ໃສ່ໂຕນັ້ນອີກ ເພິ່ນໄປຊື້ມາເພີ່ມໃສ່ໂຕນີ້ເດ້. ເພິ່ນຍັງບໍ່ໄດ້ແລ້ວບໍ່? ເພິ່ນໄປຊື້ອີກບໍ່? ຮະ? ໄປແລ້ວ ທ້ວງເພິ່ນເດີ ສາວຈ້ອຍເດີ. ໃຫ້ສາວຈ້ອຍນີ້ແຫຼະໄປສານໃສ່ເອງ. ເປັນແນວໃດ ອັນ ຄືບໍ່ເຫັນປ້າແອຊະ? ເພິ່ນໄປເຮືອນເລຂາໜ່ອຍຄ່ະ. ຮະ? ເວົ້າເປັນຕາຢ້ານແທ້. ເພິ່ນໄປຖ່າຍ ເອີຍ ເພິ່ນໄປຈ່າຍຄ່າໄຟຟ້າ ໂຕເພິ່ນ ໄປ ຕໍ່ມາເຊື່ອມ. ເພິ່ນຢືມໄຟລັດບໍ່? ແບບວ່າຂໍອະນຸຍາດເພິ່ນນະ. ຢືມໄຟເລຂາໜ່ວຍພັກເພິ່ນຕໍ່ອອກນະ. ຊຸດມາໃສນີ້ສາວຈ້ອຍ? ເອີຍ ຄືມາເອົາໃຫ້. ປ້າ ເອື້ອຍເພິ່ນກໍເອົາຊຸດແບບເຊັກຊີເລດີ້ອີ່ຫຼີເນາະ. ໂອ້ ພີ່ນ້ອງເອີຍ. ໄດ້ຜົວແລ້ວບາດນີ້ເນາະ. ນອນຫຼັບຢູ່ບໍ່ຄືນນີ້? ນອນຫຼັບ. ທຸກຄົນເອີຍເນາະ ຮູ້ສຶກວ່າ ຮ້ອນ ຮ້ອນ ເພາະວ່າ ເນົ່າເນາະ ເພາະວ່າທຸກຄົນສັງເກດເດີ ສັງກະສີສ່ອງ ເພາະວ່າບໍ່ຮອດຄືບ ມັນຈຸຫົວຂ້ອຍນີ້. ຄັນຜູ້ໃດສູງແດ່ ບ່າວວຽງນີ້ອາດຊິຕຳ ບ່າວວຽງນີ້. ຢືນດູບ່າວວຽງ ຕຳ ຢືນຖືກຄັກບໍ່? ຢືນດູ ຢືນດູ. ຕຳ ຕຳໄດ້ຄຳ ພໍດີເອົາຫົວເຈົ້າມົງກັບໄມ້ດູຫະ ຄຳແບບບໍ່ລະວັງເລີຍກໍຢູ່ ເອົາຫົວເຈົ້າໂດນໄມ້ດູຫະໂຕ ຈັກໜ້ອຍຊິວ່າເລືອດຍັງ ອັນນ້ຳຍັງອອກມາຊິວ່າໄດ້ເນາະ ນ້ຳຍັງອອກມາຊິວ່າໄດ້ ນ້ຳຍັງຄືເປັນສີແດງໆຕິ ແມ່ນ ເນາະ ແດດແຮງມື້ນີ້ ກະວ່າມັນຮ້ອນ ຮ້ອນເອົ້າຂະໜາດ ຝົນຊິຕົກປະຈັກເນາະ. ຍາມຮ້ອນເຮັດພາກັນຢູ່ຢູ່ເດ້ ຍາມຮ້ອນສາວໃຈ ກໍຢູ່ນັ້ນແຫຼະ ຂ້ອຍຍັງຢູ່ໃນຢູ່ ອົບຍັງບໍ່ຂາວ. ໂອ້ ໂທ້ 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 ເຈົ້າຄົນດຳບໍ່ຊິໃຫ້ມັນຂາວເນາະ. ເຈົ້າອົບບໍ່ນະ ເຈົ້າຢູ່ໃນນະ? ຢູ່ໃນເຮືອນ ເຈົ້າສະໄຕຝຣັ່ງໄດ໋ ສາວຈ້ອຍເຈົ້ານະ ສະໄຕຝຣັ່ງນະ ສະໄຕຢູໂຣບ ດຳ ດຳແບບຝຣັ່ງມັກເດ້ ພີ່ນ້ອງເອີຍເນາະ. ເພາະວ່າເພື່ອຊິນອນກາງຄືນນີ້ ບໍ່ແມ່ນງ່າຍເດ້ເນາະ ເພື່ອຊິຫຼັບເນາະ ມັນຮ້ອນເນາະ. ແມ່ນ ໄຟກໍບໍ່ມີເດ້ ໄຟບໍ່ມີກໍຕ້ອງໄດ້ອົດເອົາ ຫາແນວຫວີຄັນມັນຮ້ອນ ອາບນ້ຳຮ້ອນແຮງກະຕິ. ແຕ່ກີ້ຢາກອາບກໍຍາກ ນ້ຳກໍບໍ່ມີເນາະ. ແມ່ນ ໂດດລົງໜອງສະບໍ່ ເຄີຍບໍ່ອາບນ້ຳໜອງສະ? ໄຟຟ້ານີ້ເຄີຍມີຢູ່ບໍ່? ເຄີຍມີ ມັນເປັນໄຟມູນຂອງພໍ່ເຖົ້າ. ດຽວໄປໃສໃສ່ມື້? ເຂົາບໍ່ໃຫ້ໃຊ້ນຳ. ຢູ່ເຮືອນຫຼັງ. ຍາດພີ່ນ້ອງ ອໍ ແຕ່ກີ້ນະເຄີຍຕໍ່ຢູ່. ແມ່ນ. ບໍ່ເວົ້າມາ ບໍ່ເວົ້າມາເລື່ອງພີ່ນ້ອງ ບໍ່ກ່ຽວກັນ. ແຕ່ມີແຕ່ວ່າ ຖ້າເປັນໄປໄດ້ກໍສົມມຸດວ່າມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ເພິ່ນຢາກເຂົ້າໃຫ້ກໍບໍ່ແພງປານໃດດອກໄຟເນາະ ໝື່ນ ປະມານ 10,000 ປາຍເນາະ. ປະມານ 10,000 ນີ້ໄດ້ຢູ່ແຖວນີ້ ມັນບໍ່ໄກປານໃດດອກວ່າ ມີແຕ່ສາຍໄຟ ນີ້ ຫຼັກໃຫຍ່ເນາະ ປະມານ 10,000 ປາຍ. ວາງໝ່ອງເບົາຕູ້ຊິດຈອດລົດເດ້. ດຶງລົງມາແຕ່ຫັ້ນ. ແມ່ນ ໂດຍ ປະມານ 10,000 ປາຍນີ້ແຫຼະ ພີ່ນ້ອງ ພີ່ນ້ອງເພິ່ນບໍ່ໃຫ້ໃຊ້ນຳບໍ່? ແມ່ນ. ເພິ່ນບໍ່ໃຫ້ໃຊ້ ບໍ່ໃຫ້ໃຊ້ ເຮົາກໍຢູ່ແບບນີ້ແຫຼະ. ຈັກປີແລ້ວທີ່ຢູ່ບໍ່ມີໄຟ? ໂອ້ ຫຼາຍປີເຕີບ 5-6 ປີ. ແຕ່ກີ້ຕັ້ງເຮືອນຫຼັງນີ້ນະ ມີໄຟນະ ໄຟເຮືອນພີ່ນ້ອງຍັງຖືກກັນເດ້. ໄດ້ຜິດກັນ ກໍແບບວ່າກົງເຕີພັດຢູ່ໃນເຮືອນເຂົາ ປັກອີ່ຫຍັງກໍຢູ່ໃນເຮືອນເຂົາ ເຮົາອອກມາບໍ່ໄດ້ ຄັນເຂົາບໍ່ໃຫ້ຕໍ່ ຄັນເຮົາຕໍ່ໄປເຂົາກໍທ່ຽວຖອດທ່ຽວອັນນັ້ນຢູ່ຫັ້ນນະ. ພໍດີອັນນຳຄານ ວ່າງ່າຍ ນຳຄານ ຄັນຊິສາກໂທລະສັບກໍບໍ່ພໍເຕັມ ຈັ່ງໄດ້ຖອດ. ຄ່າໄຟຫັ້ນເສຍນຳທຸກເດືອນ ອອກກັນເສຍ ແຕ່ຈັກເຂົາວ່າແນວໃດແຫຼະ ບໍ່ຮູ້ນຳເຂົາ ເລື່ອງຂອງແມ່ເຮົາກໍບໍ່ຢາກຊອກປານໃດຫັ້ນນະ. ແຕ່ນ້ອງ ມີແຕ່ວ່າໄປເລື້ອຍໆເນາະ ບຸນວາສະໜາເຮົາມີອາດຈະໄດ້ເນາະ ສາວຈ້ອຍເນາະ. ມັນ ອັນ ຫຼາຍໆຄົນຢູ່ເດ້ທີ່ຜ່ານມາ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຂົ້າຟືນເຂົ້າໄຟໃຫ້ກັນເນາະ ຕຸຊິດເນາະ. ແມ່ນ ຫຼາຍພີ່ນ້ອງເອີຍ ມັນບໍ່ແພງດອກ ມັນ ຖ້າວ່າມັນຢູ່ໃກ້ ເພາະວ່າຢູ່ໄກແບບເຮົາຢູ່ນອກໝູ່ນະ ມັນຕໍ່ມາໄກນະ ຄ່າຫຼັກຄ່າຫຍັງອີກນະ ມັນແພງ. ອັນນີ້ແບບວ່າມັນມີຫຼັກຜ່ານຢູ່ແລ້ວນະ ມັນໃກ້ ເຮົາດຶງມາມັນກໍບໍ່ແພງປານໃດ. ໂດຍ ແລ້ວເພິ່ນ ອັນ ທາງເອື້ອຍກຶມເພິ່ນໄດ້ມາແຈ້ງເລື່ອງບ້ານບໍ່ ເພິ່ນເວົ້າ? ເພິ່ນເວົ້າວ່າເລື່ອງບ້ານເພິ່ນກໍແຈ້ງ ຈັກໜ້ອຍກໍມີເຮືອນຢູ່ ເພິ່ນວ່າແນວນີ້. ເຮ່ງດີໃຈນຳເດ້ຊະເນາະ. ໂດຍ ໃຫ້ອົດເອົາກ່ອນ. ແມ່ນໆ ແຕ່ກໍເຫັນ FC ຄົນໜຶ່ງຝາກເງິນມາສົມທົບ 3,000 ກັບໃຫ້ຊື້ຢາກິນໃຫ້ນ້ອງຈ້ອຍ. 3,000 ໂດລາ? ເອີຍ 3,000 3,000 ບາດ. ຈັກນຳເອື້ອຍກຶມ. ເອົາເລີຍ ເພິ່ນເວົ້າວ່າ 3,000 ເນາະ. ເອີ ເພິ່ນວ່າ 3,000 ໃຫ້ຊື້ອັນຫຍັງແດ່ເພິ່ນເວົ້າ? ໃຫ້ຊື້ຢາກິນ ຢາອັນເຮໂມວິດຫັ້ນເດ້. ຢາບຳລຸງຮ່າງກາຍ ບຳລຸງຮ່າງກາຍ ບຳລຸງເລືອດ ບຳລຸງປະສາດ. ແມ່ນ ຟື້ນຟູຮ່າງກາຍໃໝ່ເນາະ. ໂດຍ ຟື້ນຟູຮ່າງກາຍໃໝ່. 500 ຮະ ເຫຼືອຫັ້ນ ເຫຼືອຫັ້ນເລີຍສົມທົບ ສົມທົບຫາ 3,000. ອໍ 3,000 ແລ້ວເລີຍອີກ 500 ນະໃຫ້ນ້ອງຈ້ອຍ ຊື້ຢາມາໃຫ້ນ້ອງຈ້ອຍວ່າແນວນັ້ນ. ໃນຄລິບເອື້ອຍກຶມອາດຊິມີ. ໂດຍ ໂດຍ ໂດຍ. ໂອ້ ຕອນກິນເຂົ້າກັບເອື້ອຍກຶມເຮົາພໍດີເລີຍ. ໃຫ້ຊື້ເຮໂມວິດເນາະ. ໂດຍ ແມ່ນ. ເມັດສີຫຍັງຢາເຮໂມວິດ? ສີແດງ. ເອົາເລີຍ. ເອົາ ມັນກະແດງ ໃດ໋ ເຮໂມວິດແບບໃດອັນນັ້ນເນາະ? ເອົາ ບຳລຸງເລືອດ ບຳລຸງເລືອດ. ອໍ ກະແດງອີ່ຫຼີ ບໍ່ວຽງ ແຕ່ວ່າມັນເປັນເມັດ ເມັດໃຫຍ່ເລີຍເນາະ. ເອີ ບໍ່ແມ່ນເມັດນ້ອຍເດີພີ່ນ້ອງເດີ ໄປຕົກໃຈເບິດ. ສາວຈ້ອຍລາວອອກແລ້ວພີ່ນ້ອງເອີຍ ເມັດນ້ອຍນະ ລາວບໍ່ເອົາແລ້ວເນາະ. ໂດຍ ແມ່ນ. ລາວບໍ່ເອົາແລ້ວ ລາວເບື່ອແລ້ວພີ່ນ້ອງເອີຍ ລາວເບື່ອລາວໜ່າຍ. ອີ່ມແລ້ວ ເວົ້າງ່າຍໆເນາະ ມັນເຄີຍຜ່ານມາຫຼາຍແລ້ວ. ຕ້ອງອີ່ມເດ້ ສາວຈ້ອຍເອີຍ ອີ່ມຊະ ມັນເບິດມື້ເບິດຍາມມັນແຫຼະ. ແມ່ນ. ເອົາເວລາໄປ ເຮັດແນວອື່ນດີກວ່າ ເອົາເວລາໄປທຳມາຫາກິນ ຫຼືວ່າໃຊ້ເວລາໃຫ້ສິ່ງອື່ນຊະ. ໂດຍ. ເຈົ້າເບິດເວລານຳມັນມາຫຼາຍເລີຍ. ເສຍເວລາເນາະ. ເສຍຄ່າເວລາ ເວລາມັນເສຍຢູ່ນຳມັນຫຼາຍແລ້ວເນາະ. ແມ່ນ. ແມ່ນ ເຮົາຕ້ອງເລີ່ມຕົ້ນຊີວິດໃໝ່. ເລີ່ມໃໝ່ ອີກຢ່າງເຮົາຕ້ອງເບິ່ງວ່າຄືຄົນດູຖູກບໍ່ ຫຼືຫຍັງບໍ່ ເຮົາຕ້ອງເບິ່ງວ່າ ເຮົາຕ້ອງກັບມາມອງໂຕເຮົາວ່າ ເປັນຍ້ອນຫຍັງ ໝູ່ຄູ່ ຫຼືວ່າຍາດພີ່ນ້ອງບໍ່ ຫຼືວ່າເຂົາຈັ່ງດູຖູກເຮົາ ກໍຍ້ອນວ່າທີ່ຜ່ານມາເຮົາກະເຮັດໃນສິ່ງທີ່ມັນບໍ່ດີເດ້. ໂດຍ. ບັດນີ້ ເອົ້າ ໂອກາດມາແຫຼະ ເຮືອນກະຊິໄດ້ ສາວກຶມກະແຈ້ງ ເຮືອນກະຊິມີ ເຮັດເຮືອນໃໝ່ນີ້ແຫຼະ ນີ້ຫຼັກຮົ້ວກະມີ ນ້ຳໃຊ້ກະມີ. ຕໍ່ໄປຄັນໄຟບໍ່ມີນີ້ກະ ເຜີໆມີບຸນກະໄດ້ໄຟ ແລ້ວກະມີທຸກຢ່າງແຫຼະ ເຮົາກະປ່ຽນໂຕເອງແຫຼະ. ໂດຍ. ປ່ຽນໂຕເອງ ຄືຂ້ອຍເວົ້ານີ້ ເຮົາກະຫ່າງໄດ້ກະຫ່າງດີກວ່າ ມັນມີແຕ່ສິ່ງດີໆ. ຕໍ່ໄປກະຫາວຽກເຮັດງານທຳ ກະແມ່ກະລາວກະຊິຢູ່ເຫິງບໍ່ໄດ້ ລາວເຖົ້າເດ້. ໂດຍ. ໃຫ້ລາວມີຄວາມສຸກນັ້ນແຫຼະ. ໂດຍ. ໄດ້ລູກໄດ້ຜົວແລ້ວເຜີໆເນາະ. ແມ່ນໆ. ດີໄປພີ່ນ້ອງເອີຍ ເວົ້າບໍ່ໄດ້ເດ້ ຄົນເຮົາບໍ່ເຫັນອະນາຄົດໃດ. ບໍ່ມີໃຜຮູ້ອີກເນາະ ວ່າອະນາຄົດຂ້າງໜ້າຊິເປັນແນວໃດ. ສຳຄັນແຫຼະ ສຳຄັນແຫຼະ ຢູ່ທີ່ເຮົາຕ້ອງໃຫ້ກຳລັງໃຈກັນ ແລະ ສຳຄັນທີ່ສຸດ ໂຕສາວຈ້ອຍເອງຕ້ອງເປັນຄົນທີ່ຕັ້ງສະຕິ ແລະກະຕັ້ງໝັ້ນ ເຊື່ອໝັ້ນໃນໂຕເອງວ່າໂຕເອງເຮັດໄດ້ ຫັກດິບກະໄດ້ ມັນຂຶ້ນຢູ່ທີ່ຫົວໃຈເຮົາ ໃຈເຮົາສູ້ ສູ້ກັບມັນ ແລະກະຜ່ານມັນໄປ ແລະກະໃຊ້ຊີວິດແບບປົກກະຕິເນາະ. ແມ່ນ. ໂອ້ ມາເລີຍ ໄດ້ພຽງມານະບາດ ໄດ້ງາມໝາກກະທຸນບໍ່ນະ ຢູ່ໃນມືເພິ່ນນະ. ໂອ້ ໄດ້ໝາກເຜັດອີກ ເຜັດແປ້ງນົວ ອາຫານຊິໄດ້ແມ່ກໍໄດ້. ສະບາຍດີໄປ. ສະບາຍດີ. ນະ ລາວກໍເຖົ້າໄດ໋ພີ່ນ້ອງເອີຍ ຍ່າງໄປຍ່າງມາຢູ່ນີ້. ເອົາ ສາກໄຟຍັງໄວ້ເມືອ. ເອີ ເພິ່ນຖ້າໃຫ້ເອົາໄຟມາຕໍ່ໄດ້ ລາວຊິເຮັດວຽກກໍບໍ່? ຕໍ່ແລ້ວແຕ່ ເອົາເງິນໃຫ້ຄ່າໄຟເພິ່ນຫັ້ນແຫຼະ. ເພິ່ນເອົາ ເພິ່ນຢູ່ເຮືອນ. ຝາກໄວ້ແອກຄືເກົ່າແຫຼະ ແອກ. ມາເມື່ອຍໆກໍນັ່ງກ່ອນ ພັກຜ່ອນກ່ອນ. ໂອ້ ໃນຖົງເສື້ອເພິ່ນມີເຄື່ອງບຳລຸງຮ່າງກາຍໄດ໋ນີ້ພີ່ນ້ອງ. ກາເຟ. ເອີ ກາເຟ ເອົາຫຼາຍໄດ້ເລີໄດ້ ເຈົ້າກໍໄດ້ ຢ່າໄປກິນຫຼາຍໄດ້ຕົວະ. ມື້ລະຊອງພໍໄດ້ ມື້ຈັກຊອງ? ມື້ລະຊອງ. ມື້ລະຊອງເນາະ. ກິນແລ້ວໄປອອກແຮງງານໄດ້. ໂອ້ ພໍໃຫ້ມັນປຶງມັນປັງແດ່ເນາະ. ແມ່ນ. ນີ້ກິນໂຕນີ້ຊິໂອເຄຢູ່. ໄປຢູ່ບໍ່ ຄຸດຈິໂດມື້ນີ້ກະ? ໄປ. ອໍ. ສາວກຶມຊື້ ສາວກຶມຊື້ແສນໜຶ່ງ. ໄດ້ຈັກໂຕ? 220. ໂອ້ ຫຼາຍເດ້ເນາະ. ເກັ່ງຍາຍນີ້ເນາະ. ລູກວ່າ ແມ່ເອີຍ ຈັກຊິໄປເຮັດຫຍັງ ເມື່ອຍ. ໂອ້ຍ ກູຢູ່ບໍ່ໄດ້ ກູໄປກ່ອນນະ. ມັນເຄີຍແຫຼະເນາະ. ຍາມມັນເຄີຍແລ້ວ ຢາກໄປໄດ້ແລ້ວ ມັນຢາກໄປ. ຕື່ນມານະແມ່ນຢາກໄປໂລດເນາະ. ແມ່ນ. ດຶກໜ້ອຍກໍບໍ່ຢູ່. ເອົ້າ ມຶງຢູ່ ແມ່ຊິໄປ. ເອົ້າ ຢູ່ ເຮົາບໍ່ຮູ້ແນວຊິເວົ້ານຳຊ່າງເດ້ແມ່. ບໍ່ ເຈົ້າຢູ່ໂລດ ແມ່ໄປກ່ອນ. ຊີ້ແຫຼະພີ່ນ້ອງ ສອງແມ່ລູກເນາະ ຢູ່ນຳກັນ ມີກັນເທົ່ານີ້ແຫຼະ ໃຫ້ຮັກກັນແພງກັນ. ສຳຄັນສາວຈ້ອຍໄດ້ໃຫ້ຮັກແມ່. ບໍ່ຮັກແນວໃດ ນອນນຳຢູ່ຄູ່ມື້ ກອດຢູ່ຄູ່ມື້. ຈັບ ມັນຕ້ອງມີຫຼາຍຮັກເດ້ສາວຈ້ອຍເອີຍ. ໂດຍ ແມ່ນ. ຮັກແລ້ວກະເຮົາຕ້ອງເປັນຄົນດີໃຫ້ແມ່ ໃຫ້ແມ່ເຫັນເດ້ ຕອນລາວຍັງມີລົມຫາຍໃຈເນາະ. ຕ້ອງໃຫ້ແມ່ເຫັນ ຕອນທີ່ລາວຍັງມີບຸນຢູ່ນຳເຈົ້າ ລາວເຫັນວ່າລູກເປັນຄົນດີ ບໍ່ໄປຫຍຸ້ງກ່ຽວກັບສິ່ງບໍ່ດີກໍ ໂອ້ຍ ຊ່ຳລາວໄດ້ເຮືອນຫຼັງ 10 ຊັ້ນພຸ້ນແຫຼະ ເນາະ ປ້າແມ່ນບໍ່? ແມ່ນ. ຍາມໄປຫາກິນກໍໄປ ເຮົາກໍບໍ່ຕ້ອງໃຊ້ ແບບວ່າເຮົາບໍ່ເອົາເຂົ້າຊີວິດເລີຍຫັ້ນນະ. ແມ່ນ. ເຮົາກະເພິ່ງ ຄືຄິດແຕ່ວ່າແຕ່ເຮົາເກີດມານະ ແມ່ເຮົາຍັງເອົາເຂົ້າປ້ອນເຮົາກັບນົມ ແມ່ເຮົາບໍ່ໄດ້ເອົາແນວອື່ນປ້ອນເຮົາເດ້ ເຮົາຕ້ອງຢູ່ໄດ້ ສາວຈ້ອຍເອີຍ. ອີ່ຫຼີ ອີ່ຫຼີ ຂ້ອຍວ່າບໍ່ເປັນຫຍັງ ຄັນວ່າອອກເລີຍກໍບໍ່ເສຍຊີວິດດອກ ບໍ່ເປັນຫຍັງ ແຮ່ງດີ. ຂ້ອຍວ່າເຈົ້ານີ້ຊິຄົນຕຸ້ຍຂຶ້ນມາໂລດ ເຈົ້ານີ້ ຕຸ້ຍເຕັມຂຶ້ນມາໂລດເດ້ ຂາວຈົນພູນອອກແລ້ວເດ້. ຢາກຂາວນະ ບໍ່ອົບຜິວມັນກໍຂາວ. ອົບຢູ່ໃນເຮືອນຍັງບໍ່ຂາວຢູ່. ດຳຫວ່າງນີ້ນະ ດຳຫວ່າງໄປດຳນານີ້ນະ. ເປັນກຳລັງໃຈໃຫ້ ເປັນກຳລັງໃຈໃຫ້. ທີ່ເວົ້ານີ້ບໍ່ແມ່ນວ່າຕຸສິດນີ້ ໂອ້ຍ ດູຖູກສາວຈ້ອຍເດີພີ່ນ້ອງເດີ ພຽງແຕ່ໃຫ້ກຳລັງໃຈລາວ ຢາກໃຫ້ລາວປະໃນສິ່ງທີ່ທຸກຢ່າງ ຄິດວ່າຕົວໃດມັນບໍ່ດີ ສາວຈ້ອຍອາດຊິຮູ້ດອກ ໃຫ້ເລີ່ມໃໝ່ ເລີ່ມໄປກັບຜູ້ໃຫຍ່ຊະ ຜູ້ໃຫຍ່ເລີ່ມໃໝ່ໃຫ້ເຈົ້າໄດ໋ນີ້. ໂດຍ. ທຸກສິ່ງທຸກຢ່າງນີ້ຜູ້ໃຫຍ່ເລີ່ມເບິ່ງກວ່າພີ່ນ້ອງເນາະ ຂ້ອຍວ່າ ເພິ່ນເອົາມາແລ້ວຕະໜາ ເພາະວ່າລຳພັງປ້າແອກັບສາວຈ້ອຍນີ້ຍາກຊິເຮັດເອງໄດ້ຊ່ຳນີ້. ໂອ້ ບໍ່ໄດ້ເລີຍ. ເພາະວ່າຫາເຊົ້າກິນຄ່ຳ ຄ່ຳມາແຕ່ໃສ. ເພາະວ່າຊື້ເຂົ້ານີ້ຍັງຍາກເດ້ເນາະປ້າເນາະ. ແມ່ນ. ຊື້ເຂົ້າກິນໃຫ້ມັນກຸ້ມຄອບຄົວນີ້ກໍຍັງຖືວ່າຍາກ. ກໍໄດ້ມື້ລະໂລ 2 ໂລ ໄປຂຸດຈິຫຼໍ່. ເງິນຂຸດຈິຫຼໍ່ ຈັກຊື້ໄດ້ມື້ລະຫຼັກຢູ່ບໍ່ ຫຼັກຫົວນີ້ກະ ມັນກໍບໍ່ໄດ້ແລ້ວ. ພີ່ນ້ອງເອີຍເນາະ ເພາະສະນັ້ນສາວຈ້ອຍຕ້ອງເລີ່ມຕົ້ນກັບຜູ້ໃຫຍ່ ເລີ່ມເອົາແຕ່ສິ່ງດີໆເຂົ້າຊີວິດເລີຍ. ເອົາແຕ່ກຳລັງໃຈທີ່ດີເລີຍ. ແມ່ນ. ແຮງເຊຍທີ່ດີ. ແມ່ນ ຂ້ອຍກໍຜູ້ໜຶ່ງທີ່ເຊຍເຈົ້າຢູ່ເດີ. ໂດຍ. ເຊຍຢູ່ຂ້າງໆ ບ່າວວຽງພ້ອມນີ້. ແມ່ນໆໆ. ຄັນລາວຍັງບໍ່ມີເມຍ ຂ້ອຍເຊຍໃຊ່ແລ້ວບ່າວວຽງ. ເປັນກຳລັງໃຈໃຫ້ລາວເນາະ. ແມ່ນ ບ່າວວຽງເນາະ. ເປັນກຳລັງໃຈໃຫ້ລາວ ມີແຕ່ວ່າແນະນຳ ແລ້ວກໍກັບທາງແມ່ຕູ້ແອນີ້ກໍໄດ້ມີແຮງສູ້ຕໍ່ໄປເນາະ ແມ່ຕູ້ແອເນາະ. ແມ່ນ. ເພາະວ່າຖ້າລູກເຕົ້າເຮົາບອກຟັງຄວາມມາຫຍັງກະ ໂອ້ຍ ດີໃຈເດ້ ຜູ້ເປັນພໍ່ເປັນແມ່. ດີໃຈ. ພວກເຮົາມາຊ່ອຍກໍດີໃຈເດ້ ແມ່ນ ກຳຊ່ອຍຄົນດີ ວ່າຊັ້ນຊະ. ເຮົາກໍດີໃຈ ຄົນເຫັນເພິ່ນກໍດີໃຈເດ້ ເວລາເພິ່ນເບິ່ງຄລິບເຈົ້າ. ໂດຍ. ຖືຊະວ່າເຮົາຜິດພາດທີ່ຜ່ານມາ ແລ້ວຈົບມັນເດີ. ເອົາ ຂ້ອຍຊິຈົບຄລິບກ່ອນເດີ ບາດນີ້ເດີ. ໂດຍ. ໃຫ້ຕັ້ງມົກຕັ້ງໃຈ ສາວຈ້ອຍເອີຍ ເດີ ປ້າແອເດີ. ຂອບໃຈທຸກ ຂອບໃຈແຮງໃຈແຮງເຊຍ ເດີ. ໂດຍ. ໂອເຄ ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທັງອັນຊ່າງເພິ່ນ ພວກອັນທີ່ວ່າມາເທນີ້ ເພິ່ນເມືອແຕ່ດົນ. ເມືອແຕ່ເວັນ. ອໍ ຢູ່ໃໝ່ອີກອັນນີ້ເນາະ ປະຕູນີ້ເນາະ. ກັບກ່ອນເດີ ບາດນີ້ອ້າຍກ້ອງ. ພີ່ນ້ອງເອີຍ ດີໃຈເນາະ ດີໃຈ ຖືວ່າ ຊິມີຜູ້ເຂົ້າມາອີກຢູ່ໄດ໋ນີ້. ບອກແລ້ວເດີ ຍັງຊິມີຜູ້ມາຢູ່ ເປັນກຳລັງໃຈໃຫ້ທາງສາວຈ້ອຍເນາະ ມີກຳລັງໃຈກັບປ້າແອສູ້ຕໍ່ໄປ ແລ້ວກໍຂອບໃຈໄປທາງຜູ້ໃຫຍ່ຂອງອ້າຍກຶມເນາະ ຢູ່ເມກາເນາະ ຫຼືວ່າທຸກປະເທດທີ່ວ່າເພິ່ນໄດ້ລະດົມທຶນມາຊ່ອຍສາວຈ້ອຍ ພີ່ນ້ອງເອີຍເນາະ ແລ້ວກໍລວມເຖິງພີ່ຊາລາເນາະ. ໂອ້ ວິວນີ້ງາມບໍ່ພີ່ນ້ອງ? ງາມຫຼາຍວິວນີ້ເນາະ ຄັກອີ່ຫຼີ. ຄັນນ້ຳໜອງນີ້ໃສນີ້ແຮງຄັກ. ໂອເຄພີ່ນ້ອງ ຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງເດີ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ບຸນຄ້ຳນຳສູ່ ໂຊກໝານລ່ຳລວຍເບິດສູ່ຄູ່ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີ.